ຮຽນຂອງພວກເຮົາເນາະ ພາຍຫຼັງທີ່ວ່າເຮົາໄດ້ຢຸດພັກການຮຽນການສອນ ມາຮຽນທີ່ໂຮງຮຽນເປັນໄລຍະ 2 ເດືອນເນາະ ເນື່ອງຈາກວ່າວິກິດພະຍາດໂຄວິດ-19 ໄດ້ແຜ່ລະບາດໄປທົ່ວໂລກ ຈຶ່ງມີຄຳສັ່ງຈາກຂັ້ນເທິງ ໃຫ້ມີການຢຸດການຮຽນການສອນຊົ່ວຄາວເນາະ. ສະນັ້ນ ທາງໂຮງຮຽນຂອງພວກເຮົາແມ່ນບໍ່ໄດ້ຢຸດນິ່ງຢູ່ເສີຍ ດ້ວຍຄວາມເປັນຫ່ວງເປັນໃຍ ດ້ວຍຄວາມເປັນຫ່ວງເປັນໃຍ ເວລາພວກຫຼານພັກຢູ່ບ້ານ ທາງໂຮງຮຽນກໍໄດ້ນຳໃຊ້ການຮຽນການສອນແບບໃໝ່ ເພື່ອແທດເໝາະກັບຊ່ວງໄລຍະພັກໂຄວິດ-19 ເນາະ ດ້ວຍການສອນທາງສື່ອອນລາຍ ເລີ່ມແຕ່ຊັ້ນອະນຸບານ 3 ເຖິງຊັ້ນມັດທະຍົມເນາະ. ດັ່ງນັ້ນ ພວກເຮົາເບິດທຸກຄົນນີ້ແມ່ນໄດ້ຜ່ານວິກິດນີ້ໄປແລ້ວເນາະ. ສະນັ້ນ ຈຶ່ງໄດ້ມີຄຳສັ່ງຈາກຂັ້ນເທິງ ກໍຄືກະຊວງສຶກສາທິການ ແລະ ກິລາ ຈຶ່ງໄດ້ອອກມາແຈ້ງການໃຫ້ທຸກສະຖາບັນການສຶກສາເນາະ ມີການເປີດການຮຽນການສອນຄືນໃໝ່ ໃຫ້ແກ່ລູກຫຼານນ້ອງນ້ອຍນັກຮຽນທຸກຄົນ ທຸກຊັ້ນຮຽນເນາະ ນັບແຕ່ຊັ້ນອະນຸບານຂຶ້ນໄປ ກັບເຂົ້າມາຮຽນຢູ່ທີ່ໂຮງຮຽນຢ່າງເປັນປົກກະຕິ ເລີ່ມແຕ່ວັນທີ 2 ມິຖຸນາເປັນຕົ້ນໄປເນາະ. ສະນັ້ນ ພວກຫຼານນັກຮຽນວຽງສະຫວັນ 3 ໝົດທຸກຄົນແມ່ນພ້ອມແລ້ວບໍ່? ສຳລັບໂຮງຮຽນເນາະ ແລະ ຄູອາຈານໝົດທຸກຄົນແມ່ນມີຄວາມກຽມພ້ອມຢ່າງເຕັມທີ່ເນາະ ເພື່ອລໍຖ້າຮັບພວກຫຼານກັບຄືນເຂົ້າສູ່ອ້ອມກອດທີ່ແສນອົບອຸ່ນ ແລະ ດ້ວຍຄວາມຮັກ ແລະ ຄວາມຄິດຮອດເນາະ. ສະນັ້ນ ທາງໂຮງຮຽນເນາະ ຫຼືວ່າຄູອາຈານໝົດທຸກຄົນແມ່ນມີບົດເພງເນາະ ກັບບົດຟ້ອນມາຝາກພວກຫຼານ ໃຫ້ພວກຫຼານໄດ້ຮັບຊົມ. ເຮົາມາຮັບຊົມກັນເລີຍເນາະ. ຍາມເຊົ້າຊຽງຂວາງ ມາແວ່ເບິ່ງຈັກມື້ຈັກວັນ. ລອຍເອີຍ ບັດເທື່ອຫາມາຮອດແລ້ວ ບັດວ່າຫາມາຮອດແລ້ວ ຈັ່ງວ່າອ້າຍຫາກິນ ຈັ່ງວ່າກິນແມ່ຫາກິນ ໄດ້ເດີ. ຮອຍຍິ້ມເປັນພາບຫວານຊ່ຳ ນ້ອງນັ້ນງາມກວ່າເໜືອເທບທິດາ ງາມຕຳໝູ່ເຂນຝ້າຍ ມາງາມຫຼາຍສາວຜູ້ໄທຄົນຕາ ງາມຊິມີເສື້ອນຳເຂົາ ຢາກມາເປັນເຂີຍຜູ້ເຖົ້າ ອ້າຍຢາກມາເປັນເຂີຍຜູ້ໄທ. ອ້າວ ສຳລັບບົດຟ້ອນຂອງຄູອາຈານຂອງພວກເຮົາກໍໝົດໄປແລ້ວເນາະ.